ຄວາມຜິດພ້ຽນສຳນຽງຄວາມເວົ້າຂອງຜູ້ຄົນຈາກຄຳວ່າດອນທໍລະພີ ກາຍມາເປັນດອນທໍລະທີໃນປັດຈຸບັນ. ດອນນີ້ກຳເນີດຂຶ້ນກາງລຳແມ່ນ້ຳຂອງຕອນໃຕ້, ເປັນດອນທີ່ມີປະຫວັດສາດອີກດອນໜຶ່ງໃນໝູ່4000 ດອນ ຫຼື ສີທັນດອນ. ດອນທໍລະທີເປັນດອນໜຶ່ງຢູ່ເທິງໝູ່ເຫວນ້ຳຕົກຕາດ ແລະ ຮູນ້ຳ ຫຼື ຄອນນ້ຳຕ່າງໆ ທີ່ມີຄວາມຫຼາກຫຼາຍທາງທຳມະຊາດອັນອຸດົມສົມບູນໄປດ້ວຍຊີວະນານາພັນ ແລະ ຝູງສັດນ້ຳໃນແມ່ນ້ຳຂອງ ໃນເຂດຕອນໃຕ້ສຸດຂອງປະເທດລາວ. ບ້ານດອນທໍລະທີເປັນບ້ານໜຶ່ງໃນຄວາມອຸດົມສົມບູນນັ້ນ ທີ່ມີປະຊາກອນອາໄສຢູ່ພຽງ94 ຄອບຄົວ, ດຳລົງຊີວິດດ້ວຍການເຮັດນາປູກເຂົ້າ, ປູກພືດສຳລັບບໍລິໂພກເອງ, ຖ້າເຫຼືອກິນກໍນຳໄປຂາຍ. ຜັກຫອມຈີນນະ ທຳມະດາອັນນີ້ມັນເອົາມາປູກບໍ່ເລີຍຢູ່. ສ່ວນແມ່ຍິງນອກຈາກເຮັດວຽກເຮືອນການຊານແລ້ວ, ພວກເພິ່ນກໍຍັງສ້າງລາຍໄດ້ສ່ວນໜຶ່ງຈາກການເຮັດຫັດຖະກຳຈັກສານ. ແຕ່ສຳຄັນທີ່ສຸດຂອງຄອບຄົວກໍແມ່ນການຫາປາໃນແມ່ນ້ຳຂອງເປັນອາຫານໃນແຕ່ລະວັນ ແລະ ກໍເປັນລາຍໄດ້ຫຼັກເພື່ອລ້ຽງຊີວິດຕະຫຼອດປີ. ຖ້າປຽບທຽບຊີວິດຂອງຊາວດອນໃນເມື່ອກ່ອນ, ແມ່ນອີງໃສ່ຮີດຄອງປະເພນີ ແລະ ຄວາມເຊື່ອຖືໃນການອະນຸລັກ ແລະ ປົກປັກຮັກສາຊັບພະຍາກອນທຳມະຊາດທີ່ດຳເນີນມາໂດຍຕະຫຼອດນັ້ນ, ກໍຄືການມີມູນເຊື້ອທີ່ເປັນພື້ນຖານຂອງຊາວບ້ານຢູ່ແລ້ວ. ພໍຕົກມາຮອດໄລຍະໃໝ່, ປະຊາຊົນພ້ອມທັງອຳນາດການປົກຄອງທ້ອງຖິ່ນ ເຫັນໄດ້ຄວາມສຳຄັນຂອງແນວຄິດການອະນຸລັກທີ່ໂຄງການເຂົ້າມາສົ່ງເສີມນັ້ນ. ບ້ານເຫັນວ່າມີຜົນດີຕໍ່ປະຊາຊົນໃນບ້ານ, ຈຶ່ງມີຄວາມເຫັນດີເຫັນພ້ອມ ແລະ ຕົກລົງຮ່ວມກັນສ້າງຕັ້ງວັງສະຫງວນ. ຄືແຕ່ວັນທີ 5 ເດືອນທັນວາ ປີ 1994 ເປັນຕົ້ນມາ, ແມ່ນສຸມໃສ່ການປົກປັກຮັກສາວັງສະຫງວນ ເພື່ອໃຫ້ສັດນ້ຳສຳລັບລ້ຽງຊີວິດແບບຍືນຍົງ, ໂດຍໄດ້ວາງລະບຽບບ້ານໃນການຄຸ້ມຄອງ ເພື່ອສ້າງຄວາມຮູ້ຄວາມເຂົ້າໃຈໃຫ້ລູກຫຼານແບບມີສ່ວນຮ່ວມຂອງຊາວບ້ານ, ຊາວບ້ານເປັນເຈົ້າການທຸກຄົນ. ເພາະວ່າຊີວິດການເປັນຢູ່ຂອງປະຊາຊົນເຮົາໃນພາຍໃນບ້ານ ອາໄສແຕ່ປາເປັນຕົ້ນຕໍ. ຖ້າເຮົາຫາປາໄດ້ ມື້ໜຶ່ງ 4 ໂລ 5 ໂລ 9 ໂລ 10 ໂລ ກໍມື້ນັ້ນເຮົາກໍໄດ້ມີເງິນແຫຼະ. ມັນກໍມີຊ່ອງວ່າງເນາະ. ຖ້າຫາປາບໍ່ໄດ້ນີ້ກໍຊິບໍ່ມີໃດ໋ ພວກນີ້ຫາແຕ່ປູແຕ່ປາແຫຼະ. ຍາມແລ້ງກໍຫາປະຈຳ, ຍາມຝົນກໍຫາປະຈຳ. ພວກບ້ານເຮົານີ້ນະ ມັນເປັນຈັ່ງຊັ້ນນະ, ຊີວິດການເປັນຢູ່ຂອງລູກຂອງຫຼານໃນປັດຈຸບັນນີ້ເປັນຈັ່ງຊັ້ນ. ຖ້າປຽບທຽບໃສ່ສະພາບການທຳມາຫາກິນຂອງປະຊາຊົນໃນບ້ານດອນທໍລະທີໃນແຕ່ລະປີຈົນມາຮອດປັດຈຸບັນ, ການທຳມາຫາກິນແມ່ນຍັງອາໄສປາເປັນອາຫານຫຼັກໃນແຕ່ລະວັນ ແລະ ລາຍໄດ້ທີ່ສຳຄັນຂອງຊາວບ້ານ. ທຸກມື້ນີ້ຍິ່ງເພີ່ມທະວີການຫາປາຫຼາຍຂຶ້ນ, ເພາະປາທີ່ຫາໄດ້ບໍ່ແມ່ນສະເພາະແຕ່ເພື່ອກິນ ແລະ ເພື່ອຂາຍພາຍໃນແຂວງເທົ່ານັ້ນ, ຍັງສົ່ງໄປຂາຍແຂວງໃກ້ຄຽງ ເຊັ່ນ ສົ່ງໄປແຂວງສາລະວັນ, ແຂວງເຊກອງ ແລະ ແຂວງອັດຕະປືບາງສ່ວນ. ມັນຈະແຈ້ງທີ່ສຸດທີ່ໃນໄລຍະ 20 ປີມານີ້, ປະຊາຊົນຍິ່ງທະວີການເພິ່ງພາອາໄສປາທຳມະຊາດໃນລຳນ້ຳຂອງຫຼາຍຂຶ້ນ. ແຕ່ວ່າສ່ວນຫຼາຍໃນ 2-3 ປີຜ່ານມານີ້ກໍ ແຕ່ວ່າສ່ວນຫຼາຍຍາມນີ້ກໍຢາກຫາປານະ ເກືອບທຸກຄອບຄົວວ່າຊັ້ນຊະ. ຢູ່ໃນຕົ້ນ 2-3 ເດືອນ ເພາະວ່າປາກໍກຳລັງຫຼາຍວ່າຊັ້ນຊະ. ຄັນປາຫຼາຍແລ້ວ ໃຜກໍບຸກກະບືນ ກໍລາຍຮັບກໍໃນ 2-3 ເດືອນ ກໍຜູ້ລະໄດ້ກໍເດືອນໜຶ່ງກໍໄດ້ເປັນ 2 ລ້ານ 3 ລ້ານກີບ. ໃນແຕ່ລະລະດູການກໍມີປາຫຼາກຫຼາຍຊະນິດ ແລະ ການນຳໃຊ້ເຄື່ອງມືຫາປາແຕ່ລະຊະນິດກໍແຕກຕ່າງກັນຕາມແຕ່ລະລະດູການເຊັ່ນກັນ. ຄືນັບແຕ່ເດືອນທີ 1 ຫາເດືອນທີ 4 ກໍເລີ່ມຈາກການຫາປາສ້ອຍ. ປາສ້ອຍ ຊຶ່ງເປັນປາທີ່ອົບພະຍົບຂຶ້ນມາຈາກລຳແມ່ນ້ຳຂອງຕອນໃຕ້, ຄືອົບພະຍົບມາຈາກເຂດຕົງເລສາບຈາກລາຊະອານາຈັກກຳປູເຈຍ. ຊຶ່ງໃນການຫາປາສ້ອຍນີ້ ຊາວບ້ານຈະອາໄສການໃສ່ມອງຕາກວ້າງຂະໜາດ 1 ຫາ 1.5 ຊັງຕີແມັດ ຫຼື ຫາແບບດັ້ງເດີມໃນບັນດາແຂວງຕອນໃຕ້ເຮົາ ກໍຄືຈະນຳໃຊ້ການກາງຕ້ອນກາງໂຕ່ງ ຫຼື ໃຊ້ຊ້ອນຕັກເອົາປາສ້ອຍ. ປາສ້ອຍແມ່ນປະຊາຊົນຫາເພື່ອກິນສົດໃນແຕ່ລະວັນສ່ວນໜຶ່ງ, ແຕ່ສ່ວນໃຫຍ່ແມ່ນນຳມາປຸງແຕ່ງເພື່ອເກັບໄວ້ກິນດົນກິນນານ, ເຊັ່ນວ່າ ການຫາເພື່ອເຮັດປາແດກ, ປາເຄັມ, ປາສົ້ມ ແລະ ເຮັດປາແຕະຍ່າງແຫ້ງເພື່ອຂາຍ ເປັນອີກລາຍໄດ້ໜຶ່ງທີ່ສຳຄັນ ທີ່ຊາວບ້ານນິຍົມກະທຳກັນໃນຫຼາຍຄອບຄົວ. ຖາມວ່າເບິ່ງປັດຈຸບັນນີ້ ນີ້ກໍຖືວ່າ ກໍວ່າຫຼາຍພໍຄວນນີ້ ແຮງຫຼາຍກວ່າເກົ່າ ຂ້ອຍວ່າ. ຄັນເອົາປາແດກບໍ່ກໍ ແມ່ນແທ້ ເຮືອນໜຶ່ງກໍ 40 50 ເທ 100 ເທກໍໄດ້ ປາແດກປາສ້ອຍນີ້ນະ. ຄັນເອົາປາເຄັມກໍເຮືອນໜຶ່ງ 10 20 ເທກໍໄດ້. ມັນຊິບໍ່ຫຼາຍ ຈັ່ງໃດມັນຈັ່ງຊິເອົາຫຼາຍໆ ວ່າຊັ້ນນະ. ຂ້ອຍມາສັງເກດວ່າປານີ້ຕ້ອງຫຼາຍຂຶ້ນເມືອໜ້າເລີຍ. ຂ້ອຍສັງເກດເບິ່ງ. ນັບຈາກການຫາປາສ້ອຍກໍຄືຫາປາເພ້ຍ ແລະ ປາພອນ ດ້ວຍການຕຶກແຫໃສ່ມອງ. ປາເພ້ຍໃນເມື່ອກ່ອນແມ່ນປະຊາຊົນນິຍົມນຳມາກິນເປັນອາຫານສົດໆ ເຊັ່ນ ເຮັດກ້ອຍ, ຊອຍລ້າງນ້ຳ, ລາບ, ຕົ້ມໃສ່ສົ້ມ ຫຼື ໃສ່ສົ້ມໝາກສັງ. ຖ້າໄດ້ຈຳນວນຫຼາຍ ຊາວບ້ານກໍນິຍົມເຮັດປາສົ້ມ, ແຕ່ປັດຈຸບັນນີ້ແມ່ນຂາຍເປັນປາສົດ ເພາະຂາຍໄດ້ລາຄາດີ ເພາະເປັນປາທີ່ຕະຫຼາດຕ້ອງການສູງ. ໃນເວລາໄລ່ເລ່ຍກັນກໍມີການຫາປາຊວຍຫາງເຫຼືອງ ແລະ ປາອື່ນ ໂດຍນຳໃຊ້ເຄື່ອງມືຫາປາເປັນມອງຂະໜາດຕາໃຫຍ່ ແລະ ຫາໃນເຂດທາງນ້ຳເລິກ ຊຶ່ງເປັນເຂດລວງມອງຂອງປະຊາຊົນທີ່ມີການສືບທອດເປັນມໍລະດົກ. ຫາກໃຜບໍ່ມີລວງ ກໍຕ້ອງໄດ້ຂໍອະນຸຍາດຈາກເຈົ້າຂອງ ຈຶ່ງຈະສາມາດໃສ່ມອງໃນລວງຂອງຜູ້ອື່ນໄດ້. ສຳລັບປາຊວຍ ແມ່ນປະຊາຊົນນິຍົມນຳໄປເຮັດເປັນປາຈາວ, ປາເຄັມຕອນໃຫຍ່ ທີ່ຊາວບ້ານມັກນຳໄປປະກອບເຮັດອາຫານໄດ້ຫຼາກຫຼາຍ, ຊຶ່ງຊາວບ້ານເອີ້ນວ່າປາແດກ, ປາຈາວ ອັນມີຊື່ສຽງຂອງແຂວງຈຳປາສັກ. ຕົກມາຮອດປີ 2014 ນີ້ ໃນລະດູຫາປາສ້ອຍໃນເຂດຫາງຄອນທີ່ເຄີຍອຸດົມສົມບູນຂອງຈຳນວນປາອົບພະຍົບ ເປັນຕົ້ນກໍແມ່ນລະດູເອົາປາສ້ອຍ ເຫັນວ່າປາຂຶ້ນມີໜ້ອຍທີ່ສຸດ. ຫຼາຍຄົນເຄີຍຫາປາເປັນກິດຈະກຳຫຼັກເພື່ອລ້ຽງຊີບ ກໍປ່ຽນອາຊີບໄປເຮັດສວນປູກພືດອື່ນເພື່ອສ້າງລາຍໄດ້. ຈຳນວນໜຶ່ງເຮັດອາຊີບບໍລິການເຮືອທ່ອງທ່ຽວ, ຊາວໜຸ່ມກໍອົບພະຍົບຈາກບ້ານໄປເຮັດວຽກຢູ່ແຫ່ງອື່ນ. ໃນເວລາດຽວກັນນັ້ນ, ເຂດທີ່ອຸດົມສົມບູນໃນເມື່ອກ່ອນ ປະສົບກັບບັນຫາບໍ່ສາມາດເພິ່ງພາປາທຳມະຊາດໄດ້. ຖືວ່າໃນຕອນນີ້ນີ້ ມັນບໍ່ສູ້ມີຫຼາຍ, ມີຢູ່ແຕ່ບໍ່ຫຼາຍ. ຍົກຕົວຢ່າງຄືຜ່ານມາຫັ້ນ 100 ເປີເຊັນ, ປັດຈຸບັນນີ້ມັນມີແຕ່ 30 ເປີເຊັນເທົ່ານັ້ນ. ເວົ້າເລື່ອງປາພື້ນເມືອງເນາະ, ກໍຊິປ່ຽນເປັນອາຊີບສຳຮອງ. ຜ່ານມາຫັ້ນ ພໍ່ແມ່ເຄີຍເວົ້າວ່າ ພາກັນຫາປາ ຄືນັກຂ່າວເພິ່ນມາສຳພາດເບື້ອງຕົ້ນເນາະ, ບາງຄົນເຮັດປາ ຊື້ປາ ຂາຍປາ ກໍບໍ່ຖ້າເຮັດໄຮ່ເຮັດນາ ກໍພໍຈະໄດ້ກຸ້ມກິນຢູ່ກັບຄົວເຮືອນຊານ. ມາປັດຈຸບັນນີ້ ຖ້າວ່າເຮົາເອົາໂຕນັ້ນໄປນີ້ ກໍເປັນໄປບໍ່ໄດ້. ໃນເຂດເທິງເຫວ ຄືເຂດດອນທໍລະທີ ພັດຍັງຮັກສາວັງສະຫງວນໄວ້ຢ່າງເຂັ້ມແຂງ, ກໍຄືໃນເຂດປ່າບຸງປ່າທາມ ຍັງອະນຸລັກໄວ້ໄດ້ນັ້ນ. ສະເພາະເຂດນີ້ ພັດຍັງມີປາໃຫ້ສາມາດຫາໄດ້ສຳລັບລ້ຽງຊີວິດ ແລະ ສ້າງລາຍຮັບຄ້າຍຄືກັນກັບ 20 ປີທີ່ແລ້ວນັ້ນຢູ່. ມັນສາມາດປຽບທຽບໄດ້ຢ່າງຊັດເຈນວ່າ ວິທີການອະນຸລັກແບບປະຊາຊົນເປັນເຈົ້າການ ບວກກັບອຳນາດການປົກຄອງນຳພາເຂັ້ມແຂງ ເອົາໃຈໃສ່ໃນການອະນຸລັກວັງສະຫງວນ ແລະ ຮັກສາປ່າບຸງປ່າທາມ. ເຖິງແມ່ນວ່າຈຳນວນປາອົບພະຍົບຈະບໍ່ມີຫຼາຍ, ແຕ່ປາໃນເຂດອະນຸລັກກໍຍັງສາມາດສະໜອງໃຫ້ປະຊາຊົນໄດ້ທຳມາຫາກິນສືບມາໂດຍບໍ່ຂາດ. ສິ່ງທ້າທາຍກໍແມ່ນ ເມື່ອໃນເຂດອື່ນປະສົບບັນຫາຂາດປາກິນ, ແນ່ນອນຈຳນວນຜູ້ມາຫາປາໃນເຂດອື່ນກໍຕ້ອງມາຫາຢູ່ເຂດນີ້ຫຼາຍຂຶ້ນ. ແນ່ນອນ ຄວາມເປັນເຈົ້າການໃນການອະນຸລັກຂອງຄົນຈາກບ່ອນອື່ນ ທີ່ບໍ່ເຄີຍມີສ່ວນຮ່ວມໃນການອະນຸລັກຢູ່ໃນສຳນຶກ, ຄວາມສ່ຽງຍ່ອມເກີດຂຶ້ນກັບແຫຼ່ງຫາປາ. ການຫາປາແບບທຳລາຍໄດ້ສູນຫາຍດ້ວຍການຫາປາໂດຍຫຼາຍວິທີແບບບໍ່ເຄີຍມີກໍຈະເກີດຂຶ້ນ, ຄວາມສ່ຽງກໍຈະສູງຂຶ້ນເປັນເງົາຕິດຕາມມາ. ດອນທໍລະທີ ດອນທີ່ເຕັມໄປດ້ວຍແຫຼ່ງທຳມາຫາກິນກັບສາຍແມ່ນ້ຳຂອງອັນອຸດົມສົມບູນ, ຫ່າງຈາກໄປ 20 ປີ ຍ້ອນກັບມາກໍຍັງສົມບູນເກືອບວ່າເໝືອນເກົ່າ. ມາວັນນີ້ຍອມຮັບວ່າອ້ອມຮອບແມ່ນລ້ວນແຕ່ມີສິ່ງທ້າທາຍ ແລະ ຄວາມສ່ຽງຕໍ່ການທີ່ຈະຖືກຕັກຕວງໃຫ້ຄວາມສົມບູນນັ້ນຫຼຸດລົງ ຖ້າຫາກມະນຸດຍັງບໍ່ທັນມີສະຕິໃນການຊົມໃຊ້ຢ່າງລະມັດລະວັງ ທ່າມກາງແຫຼ່ງຫາປາອັນມີຂອບເຂດຈຳກັດລົງ. ຄວາມສ່ຽງກັບສິ່ງທ້າທາຍຫຼາຍແນວ ຕໍ່ກັບແຫຼ່ງຊັບພະຍາກອນທີ່ເຄີຍອຸດົມສົມບູນທາງອາຫານ ແລະ ລາຍໄດ້ ກໍຕ້ອງປະເຊີນໜ້າຕໍ່ການສູນຫາຍຢ່າງແນ່ນອນ.